ມາອັບເດດຕົ້ນກາເຟຕົ້ນນີ້ໃຫ້ເບິ່ງພີ່ນ້ອງເນາະ. ເລື່ອງຕົ້ນກາເຟພີ່ນ້ອງ ການດີດແໜງແປງງ່າເນາະ ການສ້ອມກິ່ງສ້ອມງ່າ ການຕົກແຕ່ງຊົງພຸ່ມພີ່ນ້ອງ ຫຼາຍຄົນບໍ່ຄືກັນເນາະພີ່ນ້ອງເນາະ. ບາງຄົນກະມັກຊົງນີ້ ຖ້າວ່າໃນມຸມມອງ ຫຼືວ່າໃນຄວາມຄິດຂອງຂ້ອຍເນາະ ຂ້ອຍມັກແບບນີ້ພີ່ນ້ອງ ກົກກາເຟເນາະ. ກົກແບບນີ້ນີ້ ເຮົາເກັບກະສຳບາຍເດ້ພີ່ນ້ອງ. ໜຶ່ງມາເກັບສຳບາຍ ສອງມາກະມັນໝາກທຸກໆປີພີ່ນ້ອງເນາະ. ຈະໄດ້ຈະວ່າໝາກທຸກໆປີພີ່ນ້ອງ. ຖ້າເຮົາປາກິ່ງແບບນີ້ເນາະ ມັນຈະມີກິ່ງຂ້າງອອກມາພີ່ນ້ອງ. ນີ້ຕົວຢ່າງຄືກິ່ງນີ້ເນາະ ກິ່ງຂ້າງ ມັນອອກມາຊີ້ ມັນກໍມາກິ່ງຂ້າງຊີ້ນະພີ່ນ້ອງ ອອກມາກິ່ງຂ້າງ ເພິ່ນເອີ້ນກິ່ງຈັ່ງໃດ ກິ່ງນ້ອຍໆຫັ້ນນະ. ຖ້າເຮົາ ມັນຄືຈັ່ງຊີ້ ມັນສຸດໄປ ເຮົາກໍຕັດໄປເນາະ ມັນກໍຍັງກິ່ງຂ້າງອີກນີ້ ຄິດວ່າພັດທະນາໃໝ່ອີກພີ່ນ້ອງ ຄືກິ່ງເນາະ. ແບບນີ້ມັນຈະໝາກທຸກປີພີ່ນ້ອງ.